ພີ່ນ້ອງ ຫຼັງຈາກເຮົາກູ້ຄືນໄກ່ແລ້ວ ເຮົາກໍມຸ່ງໜ້າເຂົ້າໄປບ່ອນໄກ່ປ່າຂັນເນາະ ພີ່ນ້ອງເນາະ. ເຮົາກໍຍ່າງລັດໄປໃສ່ຕາມຈ້າຍພູນີ້ໄປ. ເປັນຈັ່ງໃດເນາະພີ່ນ້ອງ ຕິດຕາມເບິ່ງນຳກັນເດີພີ່ນ້ອງເດີ. ຄືແດດແທ້. ລຸ້ນນຳກັນວ່າມັນຊິເປັນຈັ່ງໃດພີ່ນ້ອງ. ຕາມລົງໄປທາງຂັນພຸ້ນແຫຼະພີ່ນ້ອງເອີຍ. ເພາະວ່າເຮົາໄດ້ຍິນສຽງເພິ່ນຂັນຢູ່ລຸ່ມພຸ້ນ ສຸດສຽງເນາະພີ່ນ້ອງ. ແຕ່ໂຕນັ້ນຫັ້ນເຂົ້າມາຢູ່ພີ່ນ້ອງ ເຂົ້າມາ ແຕ່ວ່າມັນຕື່ນເຮົາ ມັນປົບເຮົາ ມັນກໍເລີຍໄປກ່ອນພີ່ນ້ອງເອີຍ ກໍເລີຍບໍ່ໂຊກຊ້ຳ. ແລ້ວຊິນຳເບິ່ງບັກນີ້ ບັກໂຕມັນຂັນຢູ່ລຸ່ມນີ້ ມັນຊິເປັນແນວໃດ ຕາມເບິ່ງນຳກັນເດີພີ່ນ້ອງເດີ. ກຳລັງຍ່າງນຳໂຄກຢູ່ເດີນີ້ ຊິໂຊກຢູ່ບໍ່ມື້ນີ້ເນາະພີ່ນ້ອງ. ໂຊກໃຫ້ກໍຍັງດີເດີ. ລົງໄປນຳພີ່ນ້ອງເອີຍ ມັນຊິເປັນຈັ່ງໃດ. ຄົນຫຼາຍແທ້ໆພີ່ນ້ອງ ເຂົາມາຫາເລາະຍິງນົກຍິງໜູ. ເຮົາສຽວຢ່າງດຽວແຫຼະພີ່ນ້ອງເອີຍ ສຽວຢ້ານເຂົາຍິງໄກ່ເຮົາເນາະ ເຮົາພັດຄົນບໍ່ໄດ້ໃຊ້ປືນພີ່ນ້ອງ ມາຕາມອັນນີ້ ວ່າໃຊ້ຄືນເນາະພີ່ນ້ອງ. ພຸ້ນ ຍິນບໍ່ພີ່ນ້ອງ ສຽງລົດເຈົ້າ. ລົດເຈົ້າເລາະປ່າ. ຂັນຊື່ທາງນີ້ແຫຼະພີ່ນ້ອງເອີຍ ຈັກມັນຊິຂັນທາງໃດ ຟັງບໍ່ຄັກແດ່ ຈັກວ່າຊື່ທາງບໍ່ ຫຼືວ່າທາງໃດແຫຼະ. ທາງເບື້ອງ ເຮົາຊິໄປພຸ້ນ ທາງເສັ້ນເບື້ອງລຸ່ມພຸ້ນແຫຼະພີ່ນ້ອງ. ໃຫ້ເພິ່ນ ໃຫ້ເກົ່າເພິ່ນເນາະ ພີ່ນ້ອງເນາະ. ຢູ່ສົ້ນເບື້ອງໄຮ່ພີ້ ຕີນພູລຸ່ມພີ້ເນາະ ພີ່ນ້ອງ. ເມື່ອຍຍ່າງພີ່ນ້ອງເອີຍ. ໂອ້ຍ ໂຄດມັນໄກ ຄິດວ່າມັນໃກ້ໆ ຂອງໄກຄັນຈຸດສຸດສຽງເນາະພີ່ນ້ອງ. ລົດໄກຕິ. ວ່າໄກ່ເຮົາເປັນຫຍັງ? ໂອ້ຍ ພີ່ນ້ອງ ເຫັດຫຍັງ? ຝົນຕົກໄດ້ເຫັດອອກ ເປັນເຫັດອີ່ສັງນີ້ ບໍ່ເຄີຍເຫັນ ບໍ່ກ້າເອົາ ບໍ່ກ້າກິນດອກພີ່ນ້ອງ ບໍ່ເຄີຍເຫັນ ເປັນເຫັດອີ່ສັງແຫຼະ. ເອົາເບິ່ງຄັກພີ່ນ້ອງ ເອົາຂອນໄວ້ ເຫັດອີ່ສັງ ມັນຄ້າຍໆຄືເຫັດກົດເດ້ພີ່ນ້ອງ ມັນບໍ່ແມ່ນເນາະ. ລາຄາວ່າເບິ່ງຄັກໆແລ້ວ ມັນບໍ່ແມ່ນເຫັດກົດ ແຕ່ວ່າຄືກັນ. ເຮົາຊິເຂົ້າໄປພຸ້ນແຫຼະ ໃນປ່າພຸ້ນແຫຼະເນາະ. ເຮົາມາກັບພູຖ້ຳອັດເນາະພີ່ນ້ອງເນາະ. ໂອ້ ເນາະ ເຮົາຊິເຂົ້າໄປຕໍ່. ມີໂຊກມີໄຊເຮັດດີມື້ນີ້. ສຽງ ສຽງຄົນບໍ່? ສຽງຄົນບໍ່? ສຽງສັດບໍ່? ຢ້ານສຽງສັດບໍ່? ສຽງຄົນ. ເອົາ ມີແຮງເຢັນເລີຍ. ເຢັນໆ ເຂົ້າມາຮອດພີ່ນ້ອງ. ນີ້ກໍຢູ່ເທິງ. ຍ່າງໆ ພີ່ນ້ອງເອີຍ ມາເລີຍ ຕໍ່ກັນ. ສຽງຄົນດີພີ່ນ້ອງ ຄົນຍິງປືນ ຕຶມໆ ຢູ່. ໂອ້ຍ ອັນຕໍ່ໄກ່ຢູ່ບໍ່ເນາະກູບັດ ໄວ້ມັນຍິງໄກ່ກູຄັກ. ພີ່ນ້ອງ ຕິດຕາມຄລິບຕໍ່ໄປເດີພີ່ນ້ອງເດີ. ໝູປ່າກໍມັນຮົກແຮງ.